າໄປຢາມກັບໜູພີ່ນ້ອງ. ກັບໜູຫັ້ນໃສ່ໄວ້ແຕ່ມື້ວານນີ້ພຸ້ນເນາະ. ກັບກໍບໍ່ຫຼາຍດອກ ສີ່ລັງ ແຕ່ວ່າຈະມັນຊິເນົ່າແລ້ວກໍບໍ່ຈັກເນາະປານນີ້ ເພາະວ່າເຮົາບໍ່ໄດ້ໄປຢາມເນາະ. ນີ້ກໍຈົນຊິຄ່ຳແຫຼະ ເພາະວ່າມື້ເຊົ້ານີ້ເຮົາຄາວຽກເນາະ ໄປເອົາເຄື່ອງເຂົາຝາກມາແຕ່ໄທ ເຮົາກໍເລີຍບໍ່ໄດ້ໄປຢາມເນາະ. ເຮົາກໍເລີຍໄປຢາມຕອນແລງເບິ່ງເນາະ ຖ້າລຸ້ນນຳກັນບາດນີ້. ຄັນຖືກນີ້ກໍຊິບໍ່ເນົ່າເບິດແລ້ວບໍ່ພີ່ນ້ອງເອີຍ. ຖ້າລຸ້ນນຳກັນພີ່ນ້ອງ ຕອນນີ້ເຮົາກຳລັງເດີນທາງໄປຫ້ວຍ ມາກັບບັກຫຳເຫຼືອມເນາະ ບັກຫຳເຫຼືອມ. ບັກຫຳເຫຼືອມ. ໂອ້ ໝໍນີ້ຂີ້ຄຸຍເວີຍ. ຫຳເຫຼືອມກໍບໍ່ໄດ້ອອກຄລິບຫຼາຍມື້ແລ້ວເນາະ ຕັ້ງແຕ່ຂ່າວຫົວໜ້າເພິ່ນເສຍພຸ້ນເນາະພີ່ນ້ອງ. ເຮົາກໍເລີຍຊວນເພິ່ນມາອອກຄລິບມື້ນີ້ ພາເພິ່ນມາອັນນີ້ເນາະ ຖ່າຍບັນຍາກາດເພື່ອເພິ່ນຊິລົດຄວາມເສົ້າແດ່ໜ້ອຍໜຶ່ງເນາະ ເພາະຫົວໜ້າເພິ່ນເສຍເດ້ ເສຍຫວ່າງອາທິດກ່ອນ ສອງອາທິດນີ້ແຫຼະ. ຕອນນີ້ເຮົາກຳລັງເດີນທາງໄປທີ່ຫ້ວຍເນາະ ຖ້າລຸ້ນນຳກັນເນາະວ່າຊິໝານຫຼືບໍ່ໝານເນາະ. ຄັນບໍ່ໝານນີ້ກໍຖືວ່າໝານນະ ຂ້ອຍວ່າໝານລົງມາຫຳເຫຼືອມ. ໂອ້ຍ ຈັບກ້ອງໃຫ້ແດ່ຕິເວີຍ. ໄປພີ່ນ້ອງ ຊຸດໃໝ່ເນາະ ຊຸດກິລາເຮົາ ອອກລ່າຢູ່ຫ້ວຍຄືເກົ່າ. ຖືກໜູນີ້ກໍຊິບໍ່ເນົ່າແລ້ວບໍ່ປານ. ໜູນ້ອຍນະພີ່ນ້ອງ ໜູທ້ອງຂາວ ບໍ່ແມ່ນໜູໃຫຍ່ເນາະ. ໜູໃຫຍ່ເພາະວ່າມັນດັບແລ້ວແຖວນີ້ ເຮົາກໍເລີຍໃສ່ເອົາໜູທ້ອງຂາວເຮົາ. ຕຽມຖົງໄປໃສ່ເລີຍ ບໍ່ຮູ້ຊິໄດ້ຈະບໍ່ເນາະ ຕຽມຖົງໄປໃສ່. ມັນກໍຈັກໂມງແລ້ວວະ 4 ໂມງ 5 ໂມງ ແມ່ນແລ້ວວະ 4 ໂມງປາຍນີ້ແຫຼະພີ່ນ້ອງ. ຄ່ຳເລີຍ ຄັນຖືກນີ້ກໍຢ້ານເຍີງແລ້ວນະ ນີ້ເຂົາວ່າໂຕມັນໜີບຫົວເນາະ ໜີບຫາງນີ້ກໍຊິຍັງຢູ່. ໄປ ຖ້າລຸ້ນນຳກັນພີ່ນ້ອງ ຢູ່ຫ້ວຍ. ຈະໄດ້ຫຳໃສ່ ເມື່ອຖືກບໍ່ເອົາ ຖືກ ຖືກ. ຖ້າລຸ້ນ ແຕ່ວ່າກັບເຮົາບໍ່ໄດ້ຜູກເດ້ ກັບເຮົາໃສ່ແລ້ວເຮົາກໍບໍ່ໄດ້ມັດໄວ້ເນາະ ຄັນມັນຖືກຢ້ານມັນແກ່ໜີແລ້ວກໍບໍ່ຈັກ. ໄປ ຖ້າລຸ້ນພີ່ນ້ອງ ດຽວແມ່ນຫ້ວຍໄດ້ຊິຖ່າຍເບິ່ງເນາະ. ນີ້ມັນຖ່າຍເລີຍ. ມາພີ່ນ້ອງ ຕອນນີ້ກໍມາຮອດຫ້ວຍແລ້ວເນາະ ດຽວຊິພາໄປຢາມກັບ ຖ້າລຸ້ນນຳກັນເນາະວ່າຊິມີຫຼືບໍ່ມີ. ໄປພີ່ນ້ອງ let's go. ຖືຖົງໄວ້ຖ້າ ນ້ຳກໍແຫ້ງໄວ້ເນາະແຖວນີ້. ຍາມກາງຄືນເຮົາກໍຊິມາຢູ່ແຖວນີ້ແຫຼະ ຍັງຂຽດ ຂຽດມັນຊິຢູ່ແຖວຊຸ່ມໆຈັ່ງຊີ້ເນາະ ເຮົາກໍໄລ່ຂຸມເອົາພີ່ນ້ອງ. ເພື່ອໃຜຢາກຂວດຂຽດຊາຍກໍນີ້ເນາະ ມາຂວດໄດ້ຢູ່ ຫ້ວຍກໍຫ້ວຍເຮົາເອງພີ່ນ້ອງ. ເດີ ນີ້ແຫຼະ ຮອດແລ້ວໝ່ອງເຮົາໃສ່ ເຫຍື່ອເຮົາໃສ່ກັບເຫຍື່ອຫ້ຳພີ່ນ້ອງເອີຍ. ນີ້ ມາໃສ່ຖິ້ມແຕ່ມື້ຄືນນີ້ ໃຫ້ໄດ້ຫ້ຳ ຫ້ຳມັນກໍເຊື່ອງໄວ້ຢູ່ນີ້ ກໍຍັງຄືເກົ່າຢູ່ພຸ້ນ ໃສ່ບໍ່ເບິດເລີຍ ຖິ້ມໄວ້ຢູ່ນີ້. ໄປ ຊິພໍ້ນີ້ ຊິພໍ້ພຸ້ນເນາະ ກັບຢູ່ພຸ້ນ. ມາເບິ່ງຫຼັງແລກພີ່ນ້ອງ ກັບສີ່ຫຼັງບໍ່ວະ ໃສ່ຢູ່ນີ້ກັບໜຶ່ງ ຄັນຊິແມ່ນ ກັບຫາຍພີ່ນ້ອງ ຈຸນບໍ່ເຫັນກັບເວີຍ. ກັບເຮົາໃສ່ຢູ່ນີ້ພີ່ນ້ອງ ບໍ່ເຫັນ ບໍ່ເຫັນ. ຫາ ຫາ ຫາເວີຍ. ນີ້ເນາະພີ່ນ້ອງ ກັບເຮົາໃສ່ຢູ່ແຈນີ້ເດ້ ຂີ້ຫ້ຳກໍຍັງມີຢູ່. ບັນຫາວ່າກັບເຮົາບໍ່ໄດ້ຜູກບັດນີ້ ແຕ່ວ່າມັນຊິແກ່ໄປຫັ້ນແຫຼະ. ຫາເວີຍ ແຖວນີ້ແຫຼະ ມັນບໍ່ໄປໄກດອກ. ນີ້ ວ້າ ພີ່ນ້ອງ ເຈີ ເຈີ ຖ່າຍ ກຳລັງ ນີ້ພີ່ນ້ອງ ມັນແກ່ລົງມານ້ຳ ໂອ້ ແຕ້ມແລກແຮງໝານ ມາ ອອກແລ້ວ ເມືອງທອງຂາວພີ່ນ້ອງ ຫາກັບບໍ່ເຫັນ ສົງໄສມັນກຳລັງລົງເນາະ ມັນຫຳນະ. ນີ້ບໍ່ເຫັນກັບ ມີກັບໜຶ່ງນີ້ ບໍ່ເຫັນກັບພີ່ນ້ອງ. ຈັກໜ້ອຍຈະມາຫາໃໝ່ ກັບບໍ່ເຫັນ. ໜຶ່ງ ສອງ ເຈີ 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 ແຕ້ມທີສອງພີ່ນ້ອງ. ວ້າຍ ລຽນຫຼັງບາດນີ້ ເອີຍ ນີ້ ທອງຂາວ ມາ ມາ ສອງຫຼັງສອງໂຕ ຍັງອີກຫຼັງໜຶ່ງພີ່ນ້ອງ ຫຼັງນີ້ບໍ່ຖືກ ບໍ່ຖືກພີ່ນ້ອງ ຫຼັງນີ້. ໂອ້ ຖືວ່າມັນມາກິນຢູ່ ແຕ່ວ່າມັນບໍ່ອັນນີ້ເນາະ ມັນຄືເກົ່າ. ໂອ້ ຈັບຫຳເຫຼື້ອມ ຍັງຫຼັງໜຶ່ງຢູ່ພີ່ນ້ອງ ມາ ພາໄປຫາ. ບໍ່ເຫັນພີ່ນ້ອງ ກັບຢູ່ນີ້ເນາະ ໝ່ອງໃສ່ເຮົານີ້ເດ້ ມັນກໍເປັນຫຳເນາະນີ້ ໜ້າຊິຖືກຫັ້ນແຫຼະ ແຕ່ວ່າເຮົາບໍ່ໄດ້ມັດໄວ້ເນາະ ເພາະວ່າມັນເປັນໜູນ້ອຍ ຫຼືວ່າໜູໃຫຍ່ຖືກບໍ່ວະ. ກຳລັງສາມກັບໄດ້ສອງໂຕ ມາໄປມາຫຳເຫຼື້ອມ. ໂອ້ ບໍ່ມີ ເດ້ ຄືເວີຍ ເດ້ພີ່ນ້ອງ ແມ່ນອີ່ຫຼີ ພີ້ ຢູ່ພີ້. ໂອ້ ຫຳເຫຼື້ອມມັນແກ່ ມັນຈະຮອດພີ້. ເຈີພີ່ນ້ອງ ໜີບຫຳ ຕິດລິຂະສິດອີກບໍ່ຈັກ. ໂອ້ ປາຍກັບບາດນີ້ ສີ່ຫຼັງໄດ້ສາມໂຕ ມັນໃສ່ຈັ່ງໃດວະ ໄປກັບ ໂຄດໝານເລີຍວ່າຫຳເຫຼື້ອມ. ບໍ່ທັນເນົ່າເນາະພີ່ນ້ອງ ຖືວ່າຍັງສົດໆຢູ່ ຊິແມ່ນມັນກຳລັງຕາຍເນາະ ຫຼືວ່າແມ່ນບໍ່ວະ ປີງົວເວີຍ. ຍາມແລງຈະຊິມາໃສ່ໃໝ່ເນາະ. ໂອ້ ຄັນມີກັບຫຼາຍໆກໍຖືວ່າຄັກຢູ່ ໜູທອງຂາວເນາະ ໃສ່ຖືວ່າບໍ່ພາດ ໜູທອງຂາວ. ຄັນໜູອັນນັ້ນມັນຢາກແຮ່ເນາະ ໜູໃຫຍ່ຫັ້ນນະ ໜູຜູກ ຖືວ່າໃສ່ມັນບໍ່ຢາກຖືກເນາະ ຕອນນັ້ນມັນກໍຢາກດັບແລ້ວຕອນນັ້ນ. ເຈີແຕ່ໜູທອງຂາວ ໝານ ເດ ຫຳເອົາເມືອເຊື່ອງໄວ້ກໍໄດ້ເດ ມື້ແລງຊິອັນນີ້ເນາະ. ພີ້ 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 ຈັບໃຫ້ສັນ ເຮົາຊິມານັບແຕ້ມໃຫ້ເບິ່ງ. ເນົ່າບໍ່ວະ ມີໝາກຫຳ ຍັງດີຢູ່ພີ່ນ້ອງ ເຫັນຢູ່ບໍ່ແຫຼະ? ເຫັນຢູ່ ຫຍັບໄປກໍໄດ້ ມັນໃກ້ໂພດເຮົາວ່າ ດຽວມັນຈໍໂພດ ເອີ ເຢີ ບໍ່ທັນເນົ່າພີ່ນ້ອງ ມັນຕ້ອງເນົ່າບໍ່ວະ ຍັງຫອມຢູ່ ມີແຕ່ຕົວເຖິກພຸ້ນ ໜຶ່ງ ສອງ ສາມ ເຖິກເບິດສາມພີ່ນ້ອງພຸ້ນ. ຂະໜາດຕອນຄ່ຳຍັງບໍ່ເນົ່າ ເພາະວ່າມັນໜີບແຖວນີ້ມັນເນາະ ຊິແມ່ນມັນກຳລັງຕາຍນະ ຕົວນີ້ກໍຕົກນ້ຳ. ຄັນມີ 30 ຫຼັງນີ້ ຫ້ວຍ ເຮົາຊິບໍ່ໄດ້ຫຼາຍເຕີບບໍ່? ໂອ້ຍ ຂະໜາດສີ່ຫຼັງຍັງໄດ້ສາມໂຕເນາະ. ແລ້ວຕົວນີ້ເອົາໄປເຊື່ອງໄວ້ເນາະ ມາມື້ແລງເຮົາຈັ່ງຊິໃສ່ໃໝ່. ຫຼືວ່າໃສ່ໄວ້ເລີຍບໍ່? ຕົວແລງກະຢ້ານ. ໄປກັບພີ່ນ້ອງ ຍັງຊິໃສ່ໄວ້ເລີຍເນາະ ຕົວນີ້. ນີ້ ຈູ ຍ່າງມາພີ້ ມາພ້າວປິດ. ເຢ ປີ້ງພີ່ນ້ອງ ດຽວຊິພາມາປີ້ງ ແບບໝານເປັນໝານເລີຍ. ເອົ້າ ຖື ມັນກໍຖືໂສ້ເມືອຈັ່ງຊີ້. ໂອ້ ເອົາເມືອນຳຫັ້ນແຫຼະເນາະ. ໄປ ພໍ້ກັນຢູ່ເຮືອນພີ່ນ້ອງ. ແບັດກໍຊິດັບແຫຼະ ເພາະວ່າຖ່າຍສອງຄລິບມານີ້ບໍ່ທັນສາກແບັດເນາະ ຕໍ່ເລີຍ. ນ້ຳກໍແຫ້ງເບິດແຫຼະ. ພໍ້ກັນຢູ່ເຮືອນພີ່ນ້ອງ. ເຫຼືອສີ່ກັບ ເຮົາກໍຊິເລາະໃສ່ໄວ້ເລີຍຊະພີ່ນ້ອງເອີຍເນາະ. ເຮົາໃສ່ລະສອງກັບນີ້ ຫຼັງທີສອງນີ້ ໃສ່ຖິ້ມໄວ້ເລີຍ ຍັງສອງກັບ. ບາງເທື່ອມື້ແລງເຮົາມາພໍໄດ້ຢາມເນາະ ໃສ່ຖິ້ມໄວ້ເລີຍ. ມັນມີຮອຍມັນກັດຢູ່ເນາະ ໝາຕົງຂາວ ໜ້າຈະໂດນຢູ່ເນາະ. ມາເບິ່ງອີກ ສັງເກດເບິ່ງຮອຍມັນ ນີ້ ເຮົາເຫັນຮອຍມັນກັດ ເຮົາຈຶ່ງໃສ່. ແມ່ນບໍ່ວະ? ຄືເວີຍ ຮອຍຂວດ. ໃສ່ບໍ່ໄດ້ວະ ສັ້ນຫຼາຍໃສ່ບໍ່ໄດ້. ຟັນຫົວ ໂອ້ຍ ມີຮອຍ ມີຮອຍ. ເລື່ອງຢູ່ບໍ່? ມຶງເຫັນເລື່ອງຢູ່ບໍ່? ແບັດຕີນຊິດັບແລ້ວ. ເຫັນຢູ່ບໍ່ລະຄົນຖ່າຍກະ? ເຫັນ ເຫັນແຕ່ຫຼັງບໍ່ຈັກ. ກໍເຫັນຫຼັງນຳ ເຫັນເຂົ້າໄປໃນບໍ່ໄດ້. ຄັນເຫັນໜ້າກໍຕ້ອງຖ່າຍທາງໜ້າ. ມາ ບຸກເລີຍ ມາພີ້ ຫຼັງສຸດທ້າຍ ໃສ່ໃສ່ວະ. ນີ້ ມາພີ້ ເອົາເດ້ ວາງກັນເຖາະ. ບໍ່ມີຮອຍ ຖ່າຍມາພີ້ຊະ. ແບັດກໍຊິດັບເລີຍພີ່ນ້ອງ. ຫຼັງສຸດທ້າຍແລ້ວໄປຖິ້ມຢູ່ພຸ້ນເອົາເນາະ. ແບັດກໍ 1 ເປີເຊັນພີ່ນ້ອງເອີຍ ຊິດັບແຫຼະ ຍັງຫຼັງໜຶ່ງ. ທຳເຫຼືອມນະ ໃສ່ເປັນຢູ່ບໍ່ວະ? ນີ້ມື້ຄືນນີ້ມັນແຍ່ເອົາກົບຢູ່ນີ້ແຫຼະ ແບບບັກຫຼາຍໆມັນ. ນີ້ໃສ່ຢູ່ມູນຫີນນີ້ກໍໄດ້. ກົບໃນຫຼືບຫີນນີ້ແຫຼະພີ່ນ້ອງເອີຍ ມື້ຄືນນີ້ມາເອົາ ຢູ່ໃນຫຼືບຈັ່ງຊີ້ເນາະ. ຍາມກາງຄືນເຮົາສ່ອງເອົາ ເຫຼັກແຍ່ຖັງເອົາ ໄດ້ສາມຕົວມື້ຄືນນີ້. ຫຼັງສຸດທ້າຍໃສ່ຢູ່ນີ້ເນາະ. ເອົາ ຫ່າງເບິ່ງ ທຳແຫຼມ ຊິເບິ່ງ ຫຼັງສຸດທ້າຍບັງທຳແຫຼມໃສ່ ເປັນຕາຢູ່ບໍ່? ມິນໆເດີ ເກາະໄປປາຍ ເວລາໜູຊູນໜ້ອຍໜຶ່ງບໍ່ໄດ້ ແບບວ່າໃຫ້ຮູດັງມັນຊູນ ມັນກໍບີບແທັບໂລດ. ຄັນເຮົາເກາະເລິກຫຼາຍ ອີຊິມັນຫຍັງ ສີຫາງຈັ່ງຊີ້ນີ້ ບໍ່ເຄີຍຫາງ. ໜູທອງຂາວມັນຊິຢູ່ນຳຈັ່ງຊີ້ເນາະ ເຮົາກໍຫາງຈັ່ງຊີ້ ສູດເຮົາເນາະ. ນີ້ ນີ້ເປັນເຫຍື່ອເຮົາເນາະພີ່ນ້ອງ. ອ່ະ ຈັບ ແນະ ພໍດີເລີຍ. ມາ ກ້ອງ ຂ້ອຍຢ້ານຈະບໍ່ເຫັນນີ້ເນາະ ກະໂຣຍລົງຈັ່ງຊີ້ເລີຍ ນີ້. ແລ້ວພີ່ນ້ອງ ສີ່ຫຼັງ. ອ່ະ ຈົບຄລິບພີ່ນ້ອງ ກັບເມືອ. ຖືວ່າມາຢາມກັບຄັ້ງນີ້ກໍຖືວ່າຜ່ານຢູ່ເນາະ ໄດ້ສາມໂຕກັບສີ່ຫຼັງ.